ວິທີປຸງຄືເຮົາ ທຳອິດເຮົານຳມາເກັບກ່ອນ ເຮົາເຫັນ. ໂດຍ. ປຸງກໍເກີດມາຈາກການເຫັນຫັ້ນແຫຼະ. ທາງອາຍະຕະນະເອີ້ນວ່າເຮົາເຫັນ ເຮົານຳມາເກັບໄວ້ ຄືວັດຖຸດິບ ມັນມີນີ້ເອີ້ນວ່າສັນຍາ. ກ່ອນທີ່ເຮົາຈະນຳມັນມາເຮັດແຈ່ວເຮັດຫຍັງ ເຮົາກໍຕ້ອງໄປຫຍິບມັນກ່ອນ. ຫຍິບແລ້ວເຮົາກໍຄ່ອຍໆພິຈາລະນາ ເອີ້ນວ່າເຈດຕະນາໄຈ້ແຍກ. ເຮົາຈະເອົາແບບໃດ ເຮັດສົ້ມ ເຮັດຫວານ ເຮັດແກງ ເຮັດແຈ່ວ ກໍວ່າໄປ ເຮົາກໍຈະເຮັດໄປ. ນີ້ກໍວ່າຖ້າເຮົາສັງລວມຢູ່ທີ່ສະຕິໃນການທີ່ຈະນຳມັນເຂົ້າມານີ້ ມັນກໍຈະບໍ່ໄດ້ເກີດເປັນເລື່ອງລາວທີ່ແຊບຫຼືບໍ່ແຊບ ທີ່ມ່ວນຫຼືບໍ່ມ່ວນນະ. ຖ້າມີສະຕິໃນການ ວ່າທາງອາຍະຕະນະໃນການນຳມາ ໃນການເຫັນ ໃນການໄດ້ຟັງ ເລື່ອງລາວມັນກໍຈະບໍ່ເກີດຂຶ້ນຫຼາຍ. ເຮົາກໍຈະບໍ່ສັບສົນ ບໍ່ ເລື່ອງລາວກໍໝາຍເຖິງວ່າເວລາທີ່ເຮົາສັບສົນ ເວລາເປັນທຸກ ເວລາບໍ່ເຂົ້າໃຈ ເອີ້ນວ່າເລື່ອງລາວແຫຼະ ກໍມາເປັນເລື່ອງແລ້ວ. ຕົ້ນເລື່ອງກໍຄື ເຮົາບໍ່ມີສະຕິ ມັນກໍເລີຍກາຍເປັນເລື່ອງລາວ ເລື່ອງການປຸງ ບໍ່ປຸງ. ຈາກທີ່ມັນເປັນວັດຖຸດິບທຳມະດາ ເຮົາບໍ່ສັງລວມ ເຮົານຳມາ ເຮົາກໍສາມາດເຮັດໃຫ້ມັນເຜັດກໍໄດ້ ເຮັດໃຫ້ມັນຫວານກໍໄດ້. ນີ້ກໍວ່າເລື່ອງລາວໄປແລ້ວ. ເລີຍສັງລວມໃນການເຮັດ ມັນກໍບໍ່ເກີດຂຶ້ນ. ເວລາທີ່ເຮົາບໍ່ເຂົ້າໃຈກໍໄດ້ ເວລາທີ່ເຮົາບໍ່ຮູ້ ເຮົາສັບສົນ ເຮົາກໍເລື່ອງລາວທັງໝົດລະ ເປັນເລື່ອງລາວທັງໝົດ ມັນເປັນການປຸງໝົດແລ້ວ. ມັນເປັນລົດຊາດ ລົດຊາດຂອງການປຸງ ເປັນລົດຊາດຂອງອາຫານໄປແລ້ວ. ມັນຍັງບໍ່ໄດ້ເປັນດັ່ງເດີມ ຄືຕາມທຳມະດານີ້ ມັນຍັງບໍ່ໄດ້ເປັນເກືອດັ່ງເດີມ ມັນຍັງບໍ່ໄດ້ເປັນນ້ຳຕານດັ່ງເດີມ ແຕ່ມັນເປັນລັກສະນະສົມບູນແບບແລ້ວ ມັນເປັນສົ້ມຕຳໄປແລ້ວ. ມັນປະສົມລວມກັນແລ້ວ. ເຫດຂອງການປຸງກໍມາຈາກທີ່ເຮົາບໍ່ສັງລວມຫັ້ນແຫຼະ ບໍ່ສັງລວມໃນການເຫັນ ໃນການຟັງ ໃນການ ເບື້ອງຕົ້ນກໍຈາກການເຫັນນີ້ກ່ອນ ຈາກການຟັງ ຈາກການຊິມລົດ ເລີ່ມຈາກທາງກາຍນີ້ກ່ອນ ບໍ່ສັງລວມໃນການເວົ້າກໍໄດ້. ເວລາເຮົາເວົ້າ ເຮົາເວົ້າມົວໆໄປ ບໍ່ສັງລວມປາກ ບໍ່ສັງລວມທາງກາຍ ມັນກໍເປັນເຫດໃຫ້ຈິດໃຈເຮົາວຸ່ນວາຍ. ຖ້າສັງລວມກາຍໄດ້ ວາຈາໄດ້ ໃຈມັນກໍບໍ່ວຸ່ນວາຍ ໃຈວຸ່ນວາຍ ມັນເປັນຂັ້ນຕອນຂອງມັນເດ້. ຕ້ອງຝຶກກາຍກ່ອນເນາະ. ນັ້ນແຫຼະ ເຮົາໄປປະໝາດບໍ່ໄດ້ເດ້ ເຮົາຢາກຈະໄປລະການປຸງແຕ່ງ ມັນເປັນໄປບໍ່ໄດ້ ມັນເປັນຂັ້ນຕອນ. ອໍ ກາຍແລ້ວເນາະ. ມັນເປັນເລື່ອງຂອງຂັ້ນຕອນ ມັນບໍ່ແມ່ນເຮົາໄປລະ ມັນລະບໍ່ໄດ້ ເຮົາຕ້ອງເຮັດຂັ້ນຕອນມັນຈຶ່ງຈະລະໄດ້. ແຕ່ເຮົາຝຶກກາຍດີໆ ແລ້ວມັນຊິລະເອງລະ. ນັ້ນແຫຼະ ມັນເປັນເລື່ອງຂັ້ນຕອນເດ້. ເຮົາເຝົ້າຢູ່ຈຸດເດີມ ເຮົາບໍ່ໄດ້ໄລ່ໄປຕາມມັນເດ້. ເຮົາເຮັດຢູ່ບ່ອນເກົ່າ ເຮັດທີ່ເດີມ ມັນກໍສຳເລັດ. ຄືນ້ຳແຫຼະ ເອົາມາຕັ້ງໄວ້ ເຮົາກໍຕັກໄປເທື່ອລະໜ້ອຍ ມັນກໍສຳເລັດ. ບໍ່ແມ່ນວ່າເຮົາຈະໃຫ້ມັນເຕັມເລີຍ ມັນເປັນໄປບໍ່ໄດ້. ມັນເປັນຂັ້ນຕອນຂອງມັນ ຄວາມປຸງກໍເປັນຄືກັນນະ ມັນຈະມາລວມໄດ້ ກໍມາຈາກທີ່ເຮົາປະໝາດ ບໍ່ມີສະຕິໃນທຸກຢ່າງລະ ໃນການເບິ່ງບໍ່ ໃນການຟັງ ໃນການຢູ່ເບິ່ງ ກໍມາຈາກງ່າຍໆ ເຮົາປະໝາດໃນສິ່ງທີ່ງ່າຍ ມັນກໍເລີຍກາຍເປັນສິ່ງທີ່ຍາກ ເປັນແບບນັ້ນ. ຄືເຮົາປະໝາດອັນໝາກເຜັດນັ້ນແຫຼະ ໜ້ອຍໜຶ່ງບໍ່ເຜັດດອກ ມັນລວມກັນຫຼາຍມັນກໍເຜັດ ຊີ້ນະ. ເຮົາປະໝາດນ້ຳ ນ້ຳມັນນ້ອຍ ແຕ່ວ່າຖ້າມັນຕົກຫຼາຍເທື່ອມັນກໍຖ້ວມໄດ້. ເຮົາປະມາດໄຟ ໄຟມັນນ້ອຍ ແຕ່ມັນໃຫຍ່ຂຶ້ນມາ ມັນສາມາດໄໝ້ໝົດ ເປັນແບບນັ້ນ. ຖ້າເຮົາບໍ່ປະມາດໃນສິ່ງທີ່ເລັກນ້ອຍ ເລື່ອງໃຫຍ່ມັນກໍບໍ່ເກີດ. ຖ້າບໍ່ມີເງິນ500 ແມ່ນບໍ່? ບໍ່ມີເງິນ500ນີ້ ເງິນລ້ານບໍ່ມີເດ້ ແມ່ນບໍ່? ເງິນລ້ານມາຈາກເງິນ500 ນີ້ເອີ້ນວ່າການສັງລວມ ລວມສະຕິ. ເມື່ອມີສະຕິ ເລື່ອງໃຫຍ່ມັນກໍບໍ່ເກີດ. ບັນຫາທີ່ເຮົາເຈີ ບໍ່ເຂົ້າໃຈ ສັບສົນວຸ່ນວາຍ ມັນກໍມາຈາກເຮົາບໍ່ມີສະຕິ. ສະຕິຈັບຈຸດດຽວນະ ເຮົາໄປຈັບຫຼາຍບ່ອນໂພດ ມັນກໍເລີຍວຸ່ນວາຍ. ຫຼາຍເລື່ອງ ຂະນ້ອຍ ທັງເບິ່ງ ທັງຟັງ ທັງອະໄລອະໄມ ຮູ້ສຶກສັບສົນນີ້ ຊິເອົາທາງໃດເນາະ. ເຮົາໄປຈັບຫຼາຍຈຸດ ມັນເປັນຊັ້ນ ທາງໃດກໍບໍ່ເປັນຕາເອົາທາງນັ້ນລະ ບໍ່ເປັນຫຍັງຕາເອົາ. ຄືຜ້ານີ້ກໍບໍ່ໄດ້ເປັນຕາເອົາເດ້ ຄືສົມມຸດວ່າຜ້າທາງເທິງນີ້ ບໍ່ໄດ້ເປັນຕາເອົາ ແຕ່ຖ້າເຮົາຖິ້ມ ເຮົາກໍຈະຂາດທາງເທິງນີ້. ຄືຖ້າເຮົາເອົາຜ້າໂຕດຽວເລີຍ ສົມມຸດເອົາຜ້າໂຕດຽວນະ ຜ້າໂຕດຽວຄຸມນີ້ ມັນກໍຈະບໍ່ຄົບ ມັນຕ້ອງມີທັງເທິງ ທັງລຸ່ມ ທັງໃນ ທັງນອກ ມັນຈຶ່ງຈະຄົບເດ້. ມີຖົງຕີນ ມີເກີບ ມີບໍລິຂານບໍລິວານນະ ມັນຈຶ່ງຈະສົມບູນຂຶ້ນມາ. ເຮົາຈະເອົາຕົວດຽວເລີຍ ມັນກໍບໍ່ສົມບູນບໍ? ສົມມຸດເອົາຜ້າຕົວດຽວເລີຍ ບໍ່ມີເສື້ອ ບໍ່ມີສະບົງນີ້ ມັນກໍເປັນໄປບໍ່ໄດ້. ມັນຕ້ອງມີສະບົງເສື້ອ ມັນຕ້ອງມີເກີບ ມັນຕ້ອງມີເຄື່ອງບໍລິຂານ. ມັນຈຶ່ງຈະໄດ້. ນ້ອຍຍັງສັບສົນຢູ່ ເພິ່ນວ່າຊິເອົາແບບເຮົາເບິ່ງລົມໄປນຳ ພຸດໂທໄປນຳ ແບບນີ້ກໍໄດ້ເນາະ ແບບເອົາສອງຢ່າງລວມກັນແບບນີ້ນະ. ແຕ່ວ່າຂະນ້ອຍມັນແບບມັນຍັງບໍ່ລົງນະ ແບບຊິເອົາພຸດໂທ ຫຼືເອົາລົມແບບນີ້ນະ ແຕ່ນີ້ເອົາພຸດໂທ ຊິເອົາລົມ. ຂະນ້ອຍມັນບໍ່ລົງຕົວນີ້ນີ້. ຖ້າເອົາຕົວດຽວມັນກໍໄດ້ໝົດແລ້ວ. ເລືອກເອົາເນາະ ຊິເອົາຕົວໃດເນາະ. ເອົາຕົວດຽວ. ເອົາສອງອັນນີ້ມັນຮູ້ສຶກຈະໄດ້ມັນ ທັງຊິເອົາພຸດໂທ ທັງຊິເອົາລົມເນາະ ມັນຄືວ່ານະ ບາງທີກໍຄິດພຸດໂທ ບາງທີກໍເບິ່ງລົມແຕ່ນີ້. ຊິເຮັດໃຫ້ຈິດສະຫງົບກ່ອນ ຫຼືວ່າຊິເບິ່ງຄວາມຄິດໄປເລີຍ ຊີ້ນີ້ນະ? ເຮົາຊິເຮັດໃຫ້ມັນສະຫງົບ ເອີ້ນວ່າເຮົາສົນແຕ່ທິດສະດີ ເຮົາບໍ່ໄດ້ສົນຂັ້ນຕອນການປະຕິບັດ ເປັນຈັ່ງຊັ້ນ. ເຈົ້າ ເຈົ້າຕົວໃດນະ ເອີ້ນວ່າມັນເປັນທິດສະດີທັງໝົດລະ. ວິທີປະຕິບັດຄືຮູ້ຢູ່ກັບລົມ. ຮູ້ຢູ່ກັບລົມຄືຈົບເລີຍ ຕົວນັ້ນມັນເປັນທິດສະດີທັງໝົດເລີຍ. ຮູ້ຢູ່ກັບລົມ ຫາຍໃຈເຂົ້າຫາຍໃຈອອກ ຮູ້ສ່ຳນີ້ ເອີ້ນວ່າວິທີປະຕິບັດ. ແຕ່ຖ້າເຮົາລືມຕົວນີ້ແລ້ວ ລືມລົມແລ້ວ ມັນຈະກາຍເປັນເລື່ອງຂອງທິດສະດີທັງໝົດ. ເບິ່ງເຮົາຄິດດີບໍ່ ເບິ່ງລົມດີບໍ່ ທີ່ຈິງມັນບໍ່ມີອັນໃດດີ ຄືຄົນວ່າ ບໍ່ມີອັນໃດດີ. ຕົວນັ້ນກໍບໍ່ດີ ຕົວນີ້ກໍບໍ່ດີ ແຕ່ຖ້າເຮົາຈະເອົາທີ່ຕົວດຽວມັນກໍດີນະ. ມັນບໍ່ມີຫຍັງທີ່ຈຳເປັນທັງໝົດ ແຕ່ຖ້າເຮົາຈະເອົາອັນດຽວມັນກໍຈຳເປັນທັງໝົດ. ຂ້ານ້ອຍມາສັບສົນຢູ່ພຸດໂທລົມນີ້ນະ. ເມື່ອເຮົາເຮັດເຕັມທີ່ນີ້ ມັນຈະຮູ້ທາງຂອງມັນເອງ. ອໍ ມັນຈະບໍ່ສັບສົນ. ຖ້າເຮົາຍັງບໍ່ເຮັດນີ້ ມັນຈະສັບສົນ. ຖ້າຍັງບໍ່ເຮັດເຕັມທີ່ ມັນຈະສັບສົນ. ຂ້ານ້ອຍເບິ່ງລົມແລ້ວ ບາງທີມັນຄືວ່າຕຶງໆຢູ່ ຫົວນີ້ກໍມີ ບາງທີເຮົາແບບອາລົມເຂົາເລີຍ ມັນຊິຂຶ້ນມາຮອດຫົວແລ້ວມັນມາຕຶງຢູ່ ມັນ ເຊິ່ງເຮົາກໍກັບມາຮູ້ລົມ ພະຍາຍາມໃຫ້ມັນເບົາ. ແຕ່ວ່າມັນກໍບໍ່ເປັນຕະຫຼອດ ມັນດົນໆ ມັນຊິເປັນ ແລ້ວເຮົາ ສົມມຸດເຂົ້າໄປແລ້ວມັນຕຶງຂຶ້ນມາແລ້ວ. ເຮົາຮູ້ເລື່ອງເກືອ ຮູ້ເລື່ອງແປ້ງນົວ ເຮົາກໍຈະສາມາດນຳມາໃຊ້ໄດ້. ອັນນີ້ເຮົາບໍ່ໄດ້ຮູ້ເລື່ອງເກືອ ບໍ່ຮູ້ເລື່ອງແປ້ງນົວ ເຮົາກໍເລີຍບໍ່ຮູ້ເລີຍ. ບໍ່ຮູ້ຕົວດຽວມັນກໍບໍ່ຮູ້ທັງໝົດ. ຄືເຮົາກິນສົ້ມຕຳນີ້ ເຮົາຮູ້ແຕ່ສົ້ມຕຳ ແຕ່ເຮົາບໍ່ຮູ້ວ່າສົ້ມຕຳນີ້ມັນມາຈາກຫຍັງຊີ້ນະ ມັນມີຫຍັງແດ່ ມີສ່ວນປະກອບຫຍັງແດ່. ກໍເຮົາໄປຮູ້ສູງເກີນໄປ ມັນເປັນຊັ້ນ. ເຮົາຮູ້ພື້ນຖານ ຮູ້ເກືອກ່ອນ ຕົວນີ້ເປັນເກືອເຄັມແບບນີ້ ນ້ຳຕານແບບນີ້ ໝາກເຜັດເປັນແບບນີ້ ສົ້ມຕຳເປັນແບບນີ້ ລວມກັນເຮົາກໍຈະຮູ້ຈັກທີ່ມາທີ່ໄປ ເຮົາກໍຈະບໍ່ໄດ້ສົງໄສ ບໍ່ໄດ້ຍຶດຕິດຫັ້ນນະ ເປັນຈັ່ງຊັ້ນ. ເຮົາຮູ້ລົມ ມັນກໍຮູ້ທັງໝົດ.